ບາດນີ້ສຳລັບວິທີຕັດລ່າມເດີ ເຮັດແບບນີ້ເດີ ນີ້ເຮົາຈະແທກຈາກທາງຕີນຂຶ້ນໄປແບບຊີ້ທຸກຄົນ ແທກທາງຕີນຂຶ້ນໄປແບບຊີ້ເນາະ ລ່າມລູກຄ້າເທົ່າໃດ ເຮົາຈະບວກເພີ່ມອີກເຄິ່ງນິ້ວ ຫຼືວ່າ 4 ຂີດທຸກຄົນ ລ່າມ 27 ເຮົາກໍບວກເພີ່ມອີກເຄິ່ງນິ້ວເນາະ ລ່າມ 28 ບວກເພີ່ມອີກເຄິ່ງນິ້ວ ລ່າມ 28 ເຄິ່ງ ບວກເພີ່ມອີກເຄິ່ງນິ້ວແບບຊີ້ເນາະ ອັນນີ້ບວກເພີ່ມເພື່ອຫຍັງ? ເພື່ອເຮົາໄປຫຍິບທຸກຄົນ ເວລາເຮົາຈະໄປຫຍິບໂຄງຫົວແມ່ນຫຍັງຕ່າງໆເນາະ ມັນຈະພໍດີກັບລູກຄ້າ ຖ້າວ່າເຮົາບໍ່ເຜື່ອທຸກຄົນ ແນ່ນອນ ສິ້ນລູກຄ້າມັນຈະເຂີນເນາະ ເຫັນບໍ່? ເຮົາຈະຂີດແບບຊີ້ ແທກຈາກຕີນຂຶ້ນໄປ ແລ້ວກໍຂີດ ແລ້ວກໍຕັດໄປຈົນສຸດເດີ ສ່ວນທີ່ເຫຼືອເນາະ ເຮົາຈະເອົາໄວ້ ໜຶ່ງ ຈະໄວ້ເປັນສ່ວນຕາບ ສອງ ເອົາຈະໄວ້ເປັນຫົວຂອງສິ້ນເນາະ ທີ່ເຮົາຈະມາຫຍິບໃສ່. ບາດນີ້ໂຕນີ້ກໍເປັນໂຕທີ່ເຮົາຕັດອອກແລ້ວເດີທຸກຄົນເດີ ນີ້ ອັນນີ້ຄືຈົ່ງໄວ້ເຮັດຫົວມັນເນາະ ຜູ້ໃດບໍ່ເຄີຍຮຽນນະ ບໍ່ຕ້ອງຢ້ານງົງທຸກຄົນ ເພາະວ່າຈະມີບອກຢູ່ແລ້ວເນາະວ່າຕັດແບບໃດແບບໃດທຸກຄົນ ສຳລັບການຕັດຫົວເນາະ ຫົວແຂນນ້ອຍເອົາແບບໃດ ຫົວແຂນໃຫຍ່ເອົາສ່ຳໃດເນາະ ກໍຈະມີແນະນຳໃຫ້ແບບຊີ້ ອັນນີ້ຈະເປັນວິທີການເຂົ້າຫົວແມ່ນຫຍັງຕ່າງໆເນາະ ຫຼືວ່າວິທີການໂຄງຫົວກໍມີບອກໃຫ້ຄືກັນແບບລະອຽດຢູ່ໃນນີ້ເລີຍເດີທຸກຄົນເດີ. ວິທີການໄລ່ຂອງສິ້ນອັນນີ້ທຸກຄົນຈະເປັນສູດດຽວກັນ ແຕ່ວ່າໄຊສ໌ບໍ່ຄືກັນເນາະ ອັນນີ້ແອວ 31 ທ້າຍ 38 ປາຍ ອັນນີ້ແອວ 33 ທ້າຍ 39 ເນາະ ວິທີໄລ່ບໍ່ຄືກັນ ແຕ່ວ່າສູດອັນດຽວກັນ ທຸກຄົນມາເບິ່ງວ່າຈະເປັນແນວໃດ ນີ້ ອັນນີ້ເຄິ່ງກາງສິ້ນເນາະ ໂຕນີ້ກໍເຄິ່ງກາງສິ້ນ ເຮົາຈະຂີດໄວ້ແບບຊີ້ ນີ້ເຮົາຈະໄລ່ໂຕໃດກ່ອນກໍໄດ້ ເພາະວ່າມັນສູດຄືກັນທຸກຄົນ. ເຮົາຈະກາງປຶ້ມຄູ່ມືໂຕນີ້ໃສ່ໄດ້ເລີຍເນາະ ປຶ້ມພລິກຊີວິດຊ້າງເດ້ທຸກຄົນ ເດ້ ປຶ້ມຫົວນີ້ພລິກຊີວິດຊ້າງຈິງໆ ນີ້ເຮົາຈະເອົາຮ່ອງກາງກົ້ນກັບຮ່ອງກາງສິ້ນນີ້ເປັນບ່ອນດຽວກັນເດີທຸກຄົນເດີ ສຳລັບໂຕນີ້ເດີ ເປັນບ່ອນດຽວກັນ ແລະ ວັນນີ້ໂຕນີ້ຈະເປັນທ້າຍຫານໃຫ້ສີ່ທຸກຄົນ ມີສູດຕາມນີ້ເລີຍເນາະ ຜູ້ໃດຢາກແຄບໄປເບິ່ງກໍແຄບໄດ້ ທ້າຍລູກຄ້າຫານໃຫ້ສີ່ທຸກຄົນ ທ້າຍເທົ່າໃດກໍແລ້ວແຕ່ ຫານໃຫ້ສີ່ ໄດ້ເທົ່າໃດແລ້ວເຮົາຈະແທກຈາກຈຸດນີ້ອອກໄປ ທ້າຍຫານໃຫ້ສີ່ເນາະ ໄດ້ເທົ່າໃດແລ້ວເຮົາຈະແທກຈາກເສັ້ນຮ່ອງກາງສິ້ນທຸກຄົນ ຫຼືວ່າຮ່ອງກາງກົ້ນນີ້ອອກໄປທາງຊ້າຍ ແລະກະຂວາແບບຊີ້ເລີຍ ນີ້ ທ້າຍຂອງແມ່ໜູ ລູກຄ້າແມ່ໜູ 38 ປາຍໆ ແລ້ວເຮົາຈະໄດ້ທ້າຍເບື້ອງຊ້າຍ ແລ້ວກະທ້າຍຂ້າງເບື້ອງຂວາ ໂຕນີ້ທ້າຍເບື້ອງຊ້າຍ ໂຕນີ້ທ້າຍເບື້ອງຂວາເນາະ ຖ້າວ່າຄູນສອງເຂົ້າໄປນີ້ກໍຈະເປັນທ້າຍເຕັມຂອງລູກຄ້າ. ບາດນີ້ໂຕນີ້ເຮົາກໍຈະເຮັດສູດດຽວກັນ ຈະເອົາເຄິ່ງກາງສິ້ນນີ້ເປັນຮ່ອງກາງກົ້ນຄືເກົ່າ ຫຼັງຈາກນັ້ນທ້າຍລູກຄ້າເທົ່າໃດຫານໃຫ້ສອງ ອັນນີ້ທ້າຍ 38 ປາຍເນາະ ໂຕນີ້ທ້າຍ 39 ປາຍ ເຮົາກໍຫານເລີຍ ຫານໃຫ້ສອງ ແລ້ວແທກອອກຈາກເສັ້ນຮ່ອງກາງກົ້ນຄືເກົ່າ. ນີ້ ມັນຊິລື່ນກັນຢູ່ໜ້ອຍໜຶ່ງເນາະ ແລ້ວກະແທກອອກທາງຊ້າຍ ແລ້ວກະທາງຂວາ ທຸກຄົນ ແທກທາງນີ້ທໍ່ກັນ ແລ້ວກະແທກທາງນີ້ທໍ່ກັນເດີ. ທ້າຍຄົນເນາະ ບໍ່ແບບ